ນີ້ເນາະ ຄືການຕິດຕັ້ງໂຊລາເຊວໃຫ້ງານດອງ ງານດອງອັນນ່າ ແມ່ບ້ານລອຍເພິ່ນ ຂອງລູກສາວແມ່ບ້ານລອຍ ເພິ່ນສັ່ງໂຊລາເຊວມາໂດຍສະເພາະ ລາຄາເປັນກັນເອງ. ຫຼັງຈາກຕິດຕັ້ງໃຫ້ແລ້ວ ເພິ່ນຮັບປະກັນ ບໍ່ຮຸ່ງບໍ່ ຫຼືວ່າມຸມບໍ່ໄດ້ ເພິ່ນຍິນດີປັບໃຫ້ຄືນເບິດ. ເວົ້າແຕ່ເລື່ອງເຫຼັກເຮັດເສົາ ຄັນເຫຼັກບໍ່ໄດ້ມາດຕະຖານກໍ ເພິ່ນກໍບໍ່ເຮັດໃຫ້. ຜ່ານມາສຳລັບການຕອບຮັບຂອງຜູ້ຊົມໃຊ້ ເພິ່ນເວົ້າວ່າ ລາຄາກັບຄຸນນະພາບນີ້ ຄຸນນະພາບດີຫຼາຍ ດີຫຼາຍເກີນລາຄາ. ເຄື່ອງອຸປະກອນທຸກຢ່າງແມ່ນສັ່ງມາຈາກໄທ. ແມ່ນຂັ້ນຕອນການປະກອບ ຕິດຕັ້ງງ່າຍ ໃຊ້ໄວ ໃຊ້ສະດວກ. ອັນນີ້ແມ່ນດອກເພິ່ນ ໃຊ້ດອກຫຍັງ? ດອກນ້ອຍພຸ້ນເນາະ ດອກກັບກະເບື້ອງພໍດີ. ນີ້ແມ່ນປະກອບດອກໃສ່ ຈັກໜ້ອຍແລ້ວແມ່ນຍົກຂຶ້ນເນາະ. ສຳລັບຕິດຕັ້ງແຜງໂຊລາເຊວນີ້ສຳເລັດແລ້ວ ມີແຕ່ຕໍ່ເລື່ອງລະບົບສາຍຟືນສາຍໄຟ. ນີ້ແມ່ນຂັ້ນຕອນການຕິດຕັ້ງດອກ. ຖ້າເບິ່ງຜົນງານ ເພາະວ່າເຂົາຊິຕື່ນດອກ. ແຕ່ວ່າຜົນງານແມ່ນຄ່ຳຈັກໜ່ອຍ. ກຳລັງເລີ່ມຕິດຕັ້ງ ຍັງມີເຈົ້າໜ້າທີ່ມາຕິດຕາມ. ເຈົ້າໜ້າທີ່ຂອງເມືອງມາຕິດຕາມເລີຍ. ອ້າວ ການຕິດຕັ້ງໂຊລາເຊວກຳລັງຍົກຂຶ້ນ. ປິດນຳຫຼັງໄດ້ ຍ້າຍດອກໄຟຫັ້ນ. ເອີ ຫັນນັອດມັນອອກແລ້ວກໍບໍ່ຍ້າຍ ມັນມີຮູມັນຢູ່. ຊອມເບິ່ງດອກໄຟຕິດ ຊິຮອດໂມງມັນແຫຼະ. ມັນຕິດປຶບຂຶ້ນມາ ທຳມະດາມັນຊິຫຼີໜ້ອຍໜຶ່ງ. 5 ໂມງ 50 ຢູ່ປາກຊ່ອງ ຢູ່ທົ່ງນາ. ນີ້ຂຶ້ນແລ້ວບາດນີ້. ອີກ 10 ນາທີແລ້ວມັນຊິຮຸ່ງເຕັມ 100 ເປີເຊັນ. ເມືອງສອງຄອນ ປາກຊ່ອງ ຕັ້ງແລ້ວແລ້ວນີ້. ເບິ່ງຄວາມສະຫວ່າງມັນຊິໄດ້ຈັກລູເມນ ຈັກຫຼັກ. ເບິ່ງບໍ່ ມັນແຈ້ງສຸດ ມັນຊິໄດ້ຈັກຫຼັກ 50 ຫຼັກ 53 ແຕ່ຄວາມແຈ້ງຂອງແສງ. ໂອ້ ບັກນີ້ເຊັນເຊີ. ແມ່ນໆໆ ເຮົາເບິ່ງດ້ວຍຕາເປົ່າບໍ່ໄດ້ ໂຕນີ້ເຮົາຍັງບໍ່ໄດ້ເລັງຫຼັກ. ຖ້າເຮົາຊິເລັງໃຫ້ມັນແຈ້ງກວ່ານີ້ຍັງໄດ້ຢູ່ ອັນນີ້ເຮົາບໍ່ໄດ້ເລັງ. ໂຕນີ້ດອກ 60 ວັດເດີ ໃສ່ແຜງໂຊລາເຊວ ຕັ້ງຢູ່ເມືອງສອງຄອນ ປາກຊ່ອງ ບ້ານລັດຕະນະລາສີ ທາງຫຼັງວັດ.